ອະດີດເຈົ້າແຂວງຫົວພັນ ພ້ອມດ້ວຍພາກສ່ວນກ່ຽວຂ້ອງຂັ້ນແຂວງ ລົງເຄື່ອນໄຫວຢ້ຽມຢາມ ແລະ ໂອ້ລົມພະນັກງານຫຼັກແຫຼ່ງເມືອງຊຳໃຕ້. ວັນທີ 20 ມັງກອນ 2026 ພັນເອກ ຄຳແພງ ໄຊສົມແພງ ອະດີດເຈົ້າແຂວງຫົວພັນ ພ້ອມດ້ວຍພາກສ່ວນກ່ຽວຂ້ອງຂັ້ນແຂວງ ໄດ້ລົງເຄື່ອນໄຫວຢ້ຽມຢາມ ແລະ ໂອ້ລົມພະນັກງານຫຼັກແຫຼ່ງເມືອງຊຳໃຕ້ ທີ່ສະໂມສອນຂອງເມືອງ ໂດຍໄດ້ຮັບການຕ້ອນຮັບຈາກທ່ານ ທອງ ຄູນທອນຮຸ່ງມີໄຊ ເລຂາຄະນະບໍລິຫານງານພັກເມືອງຊຳໃຕ້ ພ້ອມດ້ວຍປະທານ, ຮອງປະທານປົກຄອງເມືອງ, ນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ ຕະຫຼອດຮອດພະນັກງານລັດຖະກອນເຂົ້າຮ່ວມ. ກ່ອນອື່ນ ທ່ານອະດີດເຈົ້າແຂວງໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ບັນດາຜົນງານທີ່ຄະນະນຳເມືອງໄດ້ນຳພາຊີ້ນຳ ແລະ ຈັດຕັ້ງປະຕິບັດຜ່ານມາຢ່າງຕໍ່ເນື່ອງ. ຈາກນັ້ນ ທ່ານໄດ້ເນັ້ນໜັກໃຫ້ເມືອງຊຳໃຕ້ ສືບຕໍ່ເອົາໃຈໃສ່ບັນຫາສຳຄັນຄື ສືບຕໍ່ຍົກສູງຄຸນນະພາບການສຶກສາອົບຮົມທາງການເມືອງແນວຄິດໃຫ້ກັບພະນັກງານລັດຖະກອນ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ປະຊາຊົນບັນດາເຜົ່າພາຍໃນເມືອງໃຫ້ໜັກແໜ້ນ. ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ເວລາໃດກໍຕ້ອງໄດ້ເອົາໃຈໃສ່ ປົກປັກຮັກສາຄວາມເປັນລະບຽບຮຽບຮ້ອຍ. ກຳລັງປະກອບອາວຸດຕ້ອງມີຄວາມໜັກແໜ້ນທາງດ້ານການເມືອງແນວຄິດ, ມີຄວາມຈົງຮັກພັກດີຕໍ່ພັກ, ຕໍ່ປະເທດຊາດ ແລະ ຕໍ່ປະຊາຊົນ, ມີນ້ຳໃຈເສຍສະຫຼະ, ອົດທົນ, ເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ, ຕ້ອງມີສະຕິລະວັງຕົວສະກັດກັ້ນ ແລະ ຕ້ານທຸກກົນອຸບາຍ ຫັນປ່ຽນໂດຍສັນຕິຂອງບັນດາອິດທິກຳລັງປໍລະປັກ ແລະ ຕອບຕ້ານທຸກການເຄື່ອນໄຫວຂອງສັດຕູກຸ່ມຄົນບໍ່ຫວັງດີໃຫ້ທັນການ, ຮັກສາຄວາມເປັນເອກະລາດ, ອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນໄວ້ໃຫ້ໝັ້ນຄົງ, ເປັນເຈົ້າການປົກປັກຮັກສາ ແລະ ເສີມສ້າງຄວາມສາມັກຄີພາຍໃນພັກ, ສາມັກຄີພາຍໃນກຳລັງປະກອບອາວຸດ ແລະ ສາມັກຄີກັບປະຊາຊົນບັນດາເຜົ່າໃຫ້ໜັກແໜ້ນ. ພະນັກງານລັດຖະກອນ, ນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ ຕ້ອງມີຄວາມອຸ່ນອຽນທຸ່ນທ່ຽງ, ເອົາໃຈໃສ່ປະຕິບັດນະໂຍບາຍ, ລະບຽບກົດໝາຍຂອງພັກລັດວາງອອກໃຫ້ເຂັ້ມງວດ, ຊຸກຍູ້ສົ່ງເສີມປະຊາຊົນສ້າງເສດຖະກິດຄອບຄົວຕາມທ່າແຮງຂອງເມືອງ ເພື່ອໃຫ້ກາຍເປັນເມືອງແບບຢ່າງໃນການສ້າງລາຍຮັບ ແລະ ເປັນເມືອງພົ້ນທຸກໃນອະນາຄົດ.